ກະຊວງສຶກສາທິການ ແລະ ກິລາ ຈັດກິດຈະກຳຟ້ອນລຳວົງລາວ ແລະ ເຕັ້ນລີລາລີລາດ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງ. ວັນທີ 21 ມີນາ 2025 ອະນຸກຳມະການໂຄສະນາ ແລະ ຂະບວນການກ່ຽວກັບການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ໄດ້ສ້າງຂະບວນການຈັດກິດຈະກຳຟ້ອນລຳວົງລາວມາດຕະຖານ ແລະ ເຕັ້ນລີລາລີລາດ ທີ່ເດີ່ນວິທະຍາໄລສິລະປະ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ກິ່ງມະໂນ ພົມມະຫາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າອະນຸກຳມະການໂຄສະນາ ແລະ ຂະບວນການ, ມີຄະນະພັກ, ຄະນະນຳກະຊວງ, ກົມ, ສະຖາບັນ, ສູນ, ມະຫາວິທະຍາໄລແຫ່ງຊາດ, ວິທະຍາໄລ ແລະ ພະນັກງານຈາກພາກສ່ວນຕ່າງໆ ເຂົ້າຮ່ວມຢ່າງຄຶກຄື້ນ. ພາຍໃນງານ, ສະຫາຍ ກິ່ງມະໂນ ພົມມະຫາໄຊ ໄດ້ລາຍງານກ່ຽວກັບການສ້າງຂະບວນການກິດຈະກຳ ການຟ້ອນລຳວົງລາວມາດຕະຖານ ແລະ ເຕັ້ນລີລາລີລາດ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາຄັ້ງທີ 10 ທີ່ຈະຈັດຂຶ້ນໃນທ້າຍປີນີ້, ໃຫ້ມີຄວາມໝາຍຄວາມສຳຄັນເລິກເຊິ່ງ ແລະ ຍັງເປັນການອະນຸລັກ, ສົ່ງເສີມການຟ້ອນລຳວົງລາວ, ເຊິ່ງເປັນວິຖີຊີວິດຂອງສັງຄົມລາວມາແຕ່ໃດມາ, ເພື່ອໃຫ້ຄົນຮຸ່ນໃໝ່ຮັບຮູ້ ແລະ ເຫັນໄດ້ເຖິງຄວາມເປັນຊາດລາວ, ຄວາມເອກອ້າງທະນົງໃຈຂອງຄົນລາວ. ສຳລັບຂະບວນການຄັ້ງນີ້, ຜູ້ເຂົ້າຮ່ວມໄດ້ຮ່ວມກັນຟ້ອນລຳວົງຮ່ວມກັນຫ້າບົດເພງ ຄື ລຳວົງລາວມາດຕະຖານທ່າເຊີນຊວນ, ລຳວົງລາວມາດຕະຖານທ່າຖອຍເພື່ອກ້າວ, ລຳວົງລາວມາດຕະຖານທ່າສະຫຼັບພັນປາ, ລຳວົງລາວມາດຕະຖານຈັງຫວະລຳສາລະວັນ ແລະ ລຳວົງລາວມາດຕະຖານຈັງຫວະລຳຕັງຫວາຍ. ສ່ວນການເຕັ້ນລີລາລີລາດ ແມ່ນມີສາມຈັງຫວະ ຄື ລີລາລີລາດຈັງຫວະບາສະຫຼົບ, ລີລາລີລາດຈັງຫວະລິມໂບລັອກ ແລະ ລີລາລີລາດຈັງຫວະດິສໂກ ເພງບາລີລອນ.